ສະບາຍດີທ່ານຜູ້ຊົມທີ່ຮັກແພງ. ສະບາຍດີເພື່ອນໆ ສະບາຍດີອາຈານບຸນແພງ. ສະບາຍດີອາຈານບຸນແພງ. ມື້ນີ້ເຮົາມາຢູ່ໃສ? ມື້ນີ້ພວກເຮົາໄດ້ມາຮອດເຂດປອດພາສີເນາະ, ເຂດສິນຄ້າປອດພາສີເມືອງຄາຊື. ໂອ້ ເມືອງຄາຊື ຖືວ່າເປັນເມືອງທ່າການຄ້າ ຢູ່ທາງທິດຕາເວັນຕົກສຽງເໜືອຂອງປະເທດຈີນ. ແມ່ນ. ນອກຈາກເປັນທາງຜ່ານໃນການຂົນສົ່ງສິນຄ້າເຊື່ອມຕໍ່ໄປຍັງບັນດາປະເທດອາຊີກາງ, ອາຊີໃຕ້ ແລະ ໄປຍັງຢູໂຣບແລ້ວ, ແມ່ນແຫຼະ. ຢູ່ເມືອງຄາຊືນີ້ນະ ຍັງມີສູນການຄ້າຂະໜາດໃຫຍ່ ເປັນສິນຄ້າປອດພາສີ. ແມ່ນແລ້ວ. ເຊິ່ງມື້ນີ້ທີມງານພວກເຮົາໄດ້ມາຢາມເບິ່ງ ພວກເຮົາໄປເບິ່ງວ່າມີສິນຄ້າຈາກປະເທດໃດແດ່. ເຈົ້າ, ມີສິນຄ້າອັນໃດແດ່ນະ ຢູ່ໃນສູນການຄ້າປອດພາສີແຫ່ງນີ້. ໄປເບິ່ງນຳກັນ. ໄປເບິ່ງນຳກັນ. ອັນນີ້ເປັນເຄື່ອງ ເຄື່ອງປັ້ນດິນເຜົາ. ເຄື່ອງປັ້ນດິນເຜົາ. ແຕ່ວ່າລວດລາຍນີ້ ຖືວ່າແປກຫູແປກຕາດີ. ອາຈານສົມແພງ ເປັນສິນຄ້າຈາກປະເທດໃດນີ້? ເປັນສິນຄ້າມາຈາກອີຣານ. ໂອ້ ມາຈາກອີຣານ. ໂອ້ ນີ້ເຫັນບໍ່ ກໍຖືວ່າເປັນໜຶ່ງສິນຄ້າທີ່ມາຈາກບັນດາອາຊີກາງ. ແມ່ນແລ້ວ. ນີ້. ອັນນີ້ເອີ້ນວ່າໂຖບໍ ອັນນີ້? ເຈົ້າ. ໂຖນີ້ກໍມາແຕ່ອີຣານຄືກັນ. ອີຣານຄືກັນ. ຄືຈານນີ້ເນາະ ອ້າຍຮູ້ບໍ່ມາແຕ່ໃສ? ໂອ້ ລວດລາຍແຕກຕ່າງຈາກອີຣານໂຕນີ້ ອາຈານສົມແພງ. ອັນນີ້ມາແຕ່ອຸສເບກິສຖານ. ອໍ ອຸສເບກິສຖານ. ແມ່ນແລ້ວ. ໂອ້ ລວດລາຍກໍຖືວ່າແຕກຕ່າງ. ສຸດຍອດເນາະ. ເຈົ້າ. ໂອ້ ກວ້າງເດ້ອັນນີ້. ເຈົ້າ, ເຂດນີ້ຖືວ່າເປັນເຂດຄ່ອນຂ້າງທີ່ຈະກວ້າງ ແລ້ວກໍສິນຄ້າຫຼາກຫຼາຍປະເພດນະ. ທາງດ້ານເບື້ອງນີ້ນີ້ ຄືຊິແມ່ນເປັນປະເພດເຄື່ອງກິນ ອາຫານການກິນ. ອັນນີ້ເປັນສິນຄ້າມາແຕ່ ອາຊີກາງນີ້ Central Asia. ມາແຕ່ອາຊີກາງ ແລະ ອາຊີໃຕ້. ເຈົ້າ, ອາຊີກາງ ແລະ ອາຊີໃຕ້. ໂອ້ ພວກເຮົາເຂົ້າໄປເບິ່ງເນາະ ເຂົ້າໄປເບິ່ງ ມີສິນຄ້າອາຊີກາງ ແລະ ອາຊີໃຕ້ຫຍັງແດ່. ໂອ້ ຢູ່ໂຊນນີ້ຖືວ່າເປັນປະເພດອາຫານການກິນ. ອັນນີ້ເປັນສິນຄ້າມາແຕ່ ໂອ້ ຢູ່ໃນໂຊນຂອງສິນຄ້າອາຊີກາງ ອາຊີໃຕ້ໂຕນີ້ນີ້ກະ ເຂດນີ້ນີ້ກະຊິເປັນປະເພດເຂົ້າໜົມເນາະ ປະເພດອາຫານການກິນ. ນີ້ກະປະເພດເຂົ້າໜົມຄຸກກີ້ ເຂົ້າໜົມຊັອກໂກແລັດ ນີ້ມີຫຼາຍຢ່າງ. ໂອ້ ສ່ວນຫຼາຍອັນນີ້ຄືຊິມາແຕ່ອາຊີກາງ. ເຈົ້າ, ອາຊີກາງ ອາຊີກາງ ຢູ່ໃນຕາມປ້າຍ. ແມ່ນແລ້ວ ຍັງມີລະແວງເນາະ. ໂອ້ ທາງດ້ານຫຼັງນີ້ກໍເປັນເຄື່ອງດື່ມສຳລັບສາຍດື່ມທັງຫຼາຍ. ແມ່ນ. ເອົາໄປເບິ່ງນີ້ ກາເຟ ກາເຟໂຊນນີ້ນະ. ສຳລັບໂຊນນີ້ນີ້ເປັນກາເຟ ແລ້ວກໍຊິເປັນກາເຟ ກາເຟດຳ ກາເຟສຳເລັດຮູບ 3 in 1. ໂອ້ ອັນນີ້ເປັນຂອງຂາຍສິນຄ້າຍີ່ປຸ່ນ. ຈາກຍີ່ປຸ່ນ. ຍີ່ປຸ່ນ. ອັນນີ້ແມ່ນສາທາລະນະລັດເກົາຫຼີ. ເກົາຫຼີ. ອັນນີ້ເປັນ ໂອ້ ເປັນຂາຍສິນຄ້າຫຼູຫຼາສາກົນເດ້. ເຈົ້າ ເຈົ້າ. ຍີ່ຫໍ້ເກັ່ງໆເດ້ ຍີ່ຫໍ້ດັງເດ້. ໂອ້ ກູຊີ ໂຄດ ແປຣີ ໂອ້. ແຕ່ວ່າທ່າແຮງນະ ຢູ່ບ່ອນນີ້ນະ ສຳຄັນແມ່ນປອດພາສີ. ເຈົ້າ. ໝາຍຄວາມວ່າ ນັກທ່ອງທ່ຽວມາທ່ຽວຄາຊືນີ້ກໍຖືວ່າມີໂອກາດໄດ້ຈັບຈ່າຍຊື້ຂາຍກັບສິນຄ້າທີ່ປອດພາສີ. ແມ່ນແລ້ວ. ຖ້າວ່າເປັນສິນຄ້າປອດພາສີກໍຊິລາຄາຖືກກວ່າ. ແມ່ນແລ້ວ. ກັບຢູ່ຕະຫຼາດທົ່ວໄປ. ແມ່ນແລ້ວ. ອັນນີ້ເປັນເຄື່ອງເສີມສວຍມາແຕ່ ຍີ່ປຸ່ນ. ຍີ່ປຸ່ນ ແລະ ສາທາລະນະລັດເກົາຫຼີ. ເຈົ້າ, ສຳລັບທ່ານໃດທີ່ມັກຄວາມສວຍຄວາມງາມກໍມີສະໜອງໃຫ້ຢູ່ທີ່ນີ້ ຄາຊື. ແມ່ນ. ອັນນີ້ເປັນນ້ຳເຜິ້ງມາແຕ່ອາຊີກາງ. ໂອ້ ອ້າຍຂອງແທ້ ອັນນີ້ແມ່ນຫຍັງເນາະ? ອັນນີ້ໜ້າຈະແມ່ນໝາກຫຍັງ ເປັນແຜ່ນທີ່ເຂົາເຈົ້າເຮັດເປັນແຜ່ນ. ແມ່ນແຫຼະ ໝາກຊັນຈາເລີຍ. ເອີ ໝາກຊັນຈາເຮັດເປັນແຜ່ນ. ແມ່ນ. ຄືຢູ່ລາວນີ້ກໍເອີ້ນວ່າກວນເນາະ ແຕ່ວ່າກວນ ແຕ່ວ່າເຮັດມາເປັນແຜ່ນ. ຄືຢູ່ລາວນີ້ກໍມີໝາກມ່ວງແຜ່ນເດ້ອາຈານ. ໂອ້. ມີໝາກນັດແຜ່ນຈັ່ງຊີ້ນະ. ມັນ ອັນນີ້ນະ ຊ່ອຍຍ່ອຍອາຫານດີເດ້. ໂອ້ ດີຫຼາຍ. ດີຫຼາຍ. ເບິ່ງມາແຕ່ໄກຄິດວ່າແມ່ນໄສ້ອົ່ວ ຄິດວ່າແມ່ນໄສ້ກອກອາຈານ. ເອີ ທີ່ແມ່ນໝາກໄມ້ແຜ່ນ. ໝາກໄມ້ແຜ່ນ ແມ່ນລະ. ໝາກໄມ້ແຜ່ນ. ເອີ ກໍຊຶ່ງ ໂອ້ ເປັນສິນຄ້າພາຍໃນຂອງຈີນອັນນີ້. ນີ້ ກໍມາຢູ່ໃນຮ້ານຄ້າປອດພາສີໄດ້. ອັນນີ້ເປັນໝໍ້ຫຸງ ໝໍ້ຫຸງເຂົ້າ ມາແຕ່ສາທາລະນະລັດເກົາຫຼີ. ໂອ້ ມາຮອດພີ້ ສາທາລະນະລັດເກົາຫຼີ ປອດພາສີ. ເມື່ອກີ້ນີ້ຖາມອັນພະນັກງານເນາະ ເຂົາເຈົ້າບອກວ່າທີ່ລາຄາເນາະ ມັນຊິຕ່ຳກວ່າຕະຫຼາດທົ່ວໄປ 20 ຫາ 30 ເປີເຊັນ. ໂອ້ ຖືວ່າຫຼາຍເດ້. ແມ່ນແລ້ວ. ເຈົ້າ. ໂອ້ ອ້າຍຂຸນແພງ ມື້ນີ້ພວກເຮົາມາທ່ຽວເຂດປອດພາສີເນາະ. ເຈົ້າ. ເຂົາເຈົ້າເອີ້ນວ່າສູນແລກປ່ຽນ ແລະ ວາງສະແດງສິນຄ້າຂາເຂົ້າຂາອອກ. ເຈົ້າ. ທັງທາງເອເລັກໂຕຣນິກ ຂ້າມຊາດ ເມືອງຄາຊື. ໂອ້ ໂອ້ ຍາວເນາະ. ຄັນຊັ້ນກໍໝາຍຄວາມວ່າເປັນຮ້ານຂາຍສິນຄ້າປອດພາສີ ນຳເຂົ້າ ນຳເຂົ້ານານາຊາດເນາະ ຈາກບັນດາປະເທດທີ່ມີການເຊື່ອມຕໍ່ ຫຼືວ່າເຂົ້າຮ່ວມຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງນະ. ຈຸດຢູ່ເມືອງຄາຊືນີ້ເປັນຈຸດສຸດທ້າຍຂອງປະເທດຈີນ. ແມ່ນແລ້ວ. ນະ ທີ່ສິນຄ້າຈະເຊື່ອມສານໄປຍັງບັນດາປະເທດອາຊີກາງ ອາຊີໃຕ້ ແລະ ກໍໄປຍັງຢູໂຣບ. ຢູໂຣບນະ ແລ້ວກໍໃນທີ່ສຸດເນາະ ຍັງສາມາດໄປຮອດອາຟຣິກາໄດ້. ເຈົ້າ. ອັນນີ້ພວກເຮົາຈຶ່ງເອີ້ນວ່າເສັ້ນທາງສາຍໄໝເນາະ. ເຈົ້າ. ແລ້ວກໍນອກຈາກມີເສັ້ນທາງສາຍໄໝ ຍັງມີອັນນ່າ ເສັ້ນທາງສາຍໄໝທາງທະເລເດ້. ເຈົ້າ. ໃນສະຕະວັດທີ 21. ເຈົ້າ. ເຖິງມື້ນີ້ອາຈານແພງໄດ້ຊື້ຫຍັງແດ່ລະ? ໂອ້ ຈັກໜ້ອຍມີເວລາແລ້ວຈຶ່ງໄປຊື້ເນາະ. ເຈົ້າ ເຈົ້າ. ຕໍ່ໄປພວກເຮົາອ້າຍນ້ອງສອງຄົນເນາະ ສອງສ່ຽວ ໄປລໍຊື້ ແລ້ວກໍຕໍ່ໜ້າພວກເຮົາຍັງຊິໄປທ່ຽວໃສ ເຊີນບັນດາທ່ານສືບຕໍ່ຕິດຕາມເດີ. ບາຍບາຍ. ບາຍບາຍ.